ຍປະຕິບັດຕາມການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ, ດັ່ງນັ້ນ ເຈົ້າໜ້າທີ່ ປກສ ເມືອງແອດ ໄດ້ສົມທົບກັບ ປກສ ກຸ່ມນາໄກ່ ອອກກວດກາຕິດຕາມເປົ້າໝາຍຕາມເສັ້ນທາງລະຫວ່າງບ້ານນາເສົາ ຫາບ້ານຫ້ວຍຊາຍ ເມືອງແອດ ແຂວງຫົວພັນ. ຮອດເວລາ 10 ໂມງ 30 ນາທີ ຂອງວັນທີ 17 ທັນວາ 2022 ໄດ້ພົບເຫັນຜູ້ຕ້ອງສົງໄສຂັບຂີ່ລົດຈັກຮອນດ້າເວັບ 100 ສີດຳ ປ້າຍທະບຽນ ຈຈ 9650 ຫົວພັນ ມາແຕ່ບ້ານຫ້ວຍຊາຍ. ສະນັ້ນ ເຈົ້າໜ້າທີ່ຈຶ່ງໄດ້ຂໍອະນຸຍາດກວດກາຕາມລະບຽບການ ແລ້ວພົບເຫັນຂອງກາງຢາເສບຕິດປະເພດຢາບ້າຈຳນວນ 11 ເມັດ, ເຊິ່ງຜູ້ກ່ຽວຊື່ທ້າວມີ ບັນນານ້ອຍ ອາຍຸ 18 ປີ ປະຊາຊົນຢູ່ບ້ານຫ້ວຍເມັ້ນ ເມືອງແອດ ແຂວງຫົວພັນ. ຜ່ານການສອບສວນຂອງເຈົ້າໜ້າທີ່, ຜູ້ກ່ຽວໄດ້ຮັບສາລະພາບວ່າ ຢາບ້າຈຳນວນ 11 ເມັດແມ່ນຂອງຜູ້ກ່ຽວແທ້. ສະນັ້ນ ເຈົ້າໜ້າທີ່ ປກສ ເມືອງແອດ ຈຶ່ງນຳຕົວຜູ້ກ່ຽວພ້ອມເຄື່ອງຂອງກາງມາສືບສວນຫາຜູ້ຮ່ວມຂະບວນການ ເພື່ອມາດຳເນີນຄະດີຕາມຂັ້ນຕອນຂອງກົດໝາຍ. ນີ້ລະຄືອຸບາດຢູ່ໃນສັງຄົມ ທຸກຊາດລະດົມປາບປາມຕັ້ງແຕ່ນານມາ. ຢາເສບຕິດ ຊີວິດທຸກຄົນມີຄ່າ ພໍ່ແມ່ເກີດມາ ຫວັງວ່າລູກຕົນເປັນຄົນດີ.